ເຈົ້າ ສະບາຍດີທຸກໆຄົນທີ່ກຳລັງຮັບຊົມຄລິບວິດີໂອນີ້ຢູ່ເນາະ. ຂ້າພະເຈົ້າເອງຊື່ ຄອງມາ ທອງຄຳດີ ເປັນວິຊາການຂອງບໍລິສັດຢູນິກເທັກເນາະ. ມື້ນີ້ຂ້າພະເຈົ້າເອງກະຊິມາເຮັດວິດີໂອສອນການຕັ້ງຄ່າໂຣເວີເພື່ອຮັບສັນຍານຈາກເອັກເທີນໍເຣດິໂອເນາະ. ກະສຳລັບຂັ້ນຕອນຕ່າງໆ ກະໃຫ້ປະຕິບັດຕາມຂ້າພະເຈົ້າເລີຍເນາະ. ກະກ່ອນອື່ນໝົດໃຫ້ເຂົ້າມາທີ່ກາຄອມພິວເຕີເນາະ ຕົວນີ້ເນາະ ຄລິກເຂົ້າໄປເລີຍ. ຫຼັງຈາກນັ້ນທີ່ຊ່ອງຄຳວ່າພອດໃຫ້ປ່ຽນເປັນຄອມ 9 ແລະ ໃຫ້ຕິກຕໍ່ໜ້າບລູທູດ ແລ້ວມາຄລິກທີ່ໂອເພັນ. ຈະສັງເກດເຫັນວ່າຄ່າຕ່າງໆໄດ້ໂຫຼດເຂົ້າມາເນາະ ແລະ ໃຫ້ເຮົາມາເຊັດຄ່າຕ່າງໆຢູ່ຕາມນີ້ເລີຍເນາະ. ທີ່ຊ່ອງເວີກໂໝດໃຫ້ເປັນອໍໂຕ້ໂຣເວີ ແລ້ວກະທີ່ຊ່ອງຄໍເລັກຊັນພອດໃຫ້ເປັນພອດ 2 ຫຼືວ່າເຮົາສາມາດປ່ຽນເປັນພອດ 2 ບວກ GPRS ແລ້ວກະ CDMA ໃຊ້ພອດ 2 ບວກ GPRS ສະແລັດ CDMA ຫຼືວ່າໃຊ້ພອດ 2 ຢ່າງດຽວກໍໄດ້ເນາະ, ແຕ່ແນະນຳໃຫ້ເລືອກເປັນພອດ 2 ບວກ GPRS ສະແລັດ CDMA ແລະ ທີ່ຊ່ອງອໍໂຕ້ເບສຟໍແມັດໃຫ້ເປັນ SCMR. ຫຼັງຈາກທີ່ເຮົາໄດ້ເຊັດຄ່າຕ່າງໆຕາມນີ້ລະອຽດແລ້ວເນາະ, ໃຫ້ຄລິກທີ່ແອັບພລາຍ. ຫຼັງຈາກນັ້ນຄລິກທີ່ເອັກຊິດເພື່ອອອກເນາະ. ໂອເຄ ຕໍ່ໄປໃຫ້ເຂົ້າມາທີ່ HC ເນາະ ຕົວນີ້ເນາະ ໄອຄອນນີ້ ຄລິກເຂົ້າໄປເລີຍ. ຈະໄດ້ໜ້າຕ່າງ HTGPRS ເນາະ ແລະ ທີ່ຊ່ອງພອດໃຫ້ເປັນຄອມ 9 ເນາະ. ຈະສັງເກດເຫັນທີ່ຊ່ອງພິນໂຄດຈະມີຄ່າ 1191 806 726 ນີ້ເນາະ. ຄ່າຕົວນີ້ໄດ້ໂຫຼດເຂົ້າມາ ທີ່ເວີກໂໝດມັນຈະແລ່ນໃຫ້ອໍໂຕເມຕິກໃຫ້ເປັນເຣດິໂອໂໝດເນາະ. ແລ້ວກະທີ່ຊ່ອງຕໍ່ໄປນີ້ກໍຊິເປັນຊ່ອງກ່ຽວກັບເຊັດແຊນແນວຂອງເຣດິໂອ ກໍຄືເຮົາໃສ່ຊ່ອງໃດຊ່ອງໃດເພື່ອບໍ່ໃຫ້ມັນຄື້ນຕ່າງໆມັນໄປຊົນກັນ. ບາງທີໃນຂົງເຂດພື້ນທີ່ອັນດຽວກັນ ແຕ່ວ່າມີອີກທີມສຳຫຼວດທີມໜຶ່ງທີ່ໄປໃຊ້ຕັ້ງເບສທີ່ສັນຍານທີ່ອາດຈະແຊກຊ້ອນກັນເນາະ ກໍໃຫ້ປ່ຽນຕົວນີ້ໄດ້ເນາະ. ຫຼັງຈາກທີ່ເຊັດຄ່າຕົວນີ້ຕ່າງໆຄົບແລ້ວ ແລ້ວຄລິກທີ່ເຊັດໂໝດ. ສັງເກດເບິ່ງທີ່ຟຣອກເນາະ ຖ້າຟຣອກບໍ່ແລ່ນໃຫ້ຄລິກໃໝ່ເນາະ. ຟຣອກຍັງບໍ່ແລ່ນ ຍັງຄ້າງຢູ່ ໃຫ້ຄລິກທີ່ຄອມ 9 ເຂົ້າໃໝ່ເນາະ ເພື່ອໃຫ້ມັນປະມວນຜົນໃໝ່. ລອງຄລິກຊ້ຳໆເນາະ. ໃຫ້ເຮົາຄລິກຊ້ຳໆເນາະ ທີ່ຄອມ 9 ຈະສັງເກດເຫັນວ່າທີ່ຊ່ອງຟຣອກແລ່ນກາຍ ແລ່ນປະມວນຜົນເນາະ. ຫຼັງຈາກໄດ້ນັ້ນ ໃຫ້ຄລິກທີ່ເຊັດໂໝດ ຈະສັງເກດເຫັນທີ່ຟຣອກແລ່ນເນາະ ຖືວ່າໄດ້ເນາະ. ຫຼັງຈາກນັ້ນໃຫ້ປິດໜ້າຕ່າງນີ້ລົງໄປ ຄລິກທີ່ ຫຼັງຈາກທີ່ເຮົາໄດ້ເຊັດຕົວນັ້ນແລ້ວ ບາດນີ້ໃຫ້ມາຕໍ່ທີ່ ເຂົ້າໄປທີ່ກາເນື້ອໂລກນີ້ເນາະ ເຊື່ອມຕໍ່ກັບດາວທຽມ ຄືໂປຣແກຣມແລນສະຕາເນາະ. ມາຮອດຂັ້ນຕອນນີ້ ຂ້າພະເຈົ້າເອງກະຊິອະທິບາຍໄປລວມໆເນາະ ກະຄືຖ້າຫາກຄອນໂທຣເລີເຄື່ອງໃດໄປເປັນຕົວຕັ້ງເບສ ກະຄືຈັອບເຮົາໄດ້ສ້າງແລ້ວເນາະ ກໍຄືໄຟລ໌ job ຊິເປັນ test 03 ຄືຂ້າພະເຈົ້າເຮັດເນາະ. ແຕ່ຖ້າຫາກເຄື່ອງໃດທີ່ບໍ່ແມ່ນເຄື່ອງທີ່ໃຊ້ໄປຕັ້ງເບສ ກໍຄື job ຕ້ອງສ້າງໃໝ່ອີກເນາະ ເພາະວ່າຕອນເຮົາຕັ້ງເບສແລ້ວ ເຮົາຕັ້ງແລ້ວສຳລັບເຄື່ອງຕົວນີ້ ແຕ່ວ່າຖ້າຫາກເຄື່ອງອື່ນກໍໃຫ້ຕັ້ງໃໝ່ເນາະ ໃຫ້ສ້າງໃໝ່. ບັດນີ້ໃຫ້ເຂົ້າມາທີ່ config ເລີຍເນາະ ເພາະວ່າ job ເຮົາສ້າງໄປແລ້ວຕອນຂັ້ນຕອນເຮົາຕັ້ງເບສເນາະ. ບັດນີ້ມາທີ່ config ແລະ ໃຫ້ເຂົ້າມາທີ່ com configuration ແລະ ທີ່ຊ່ອງ connection type ກໍຮູບແບບການເຊື່ອມຕໍ່ກໍໃຫ້ເປັນ Bluetooth ແລ້ວກໍ PDA port ໃຫ້ປ່ຽນເປັນຄອມ 9 ເນາະ ຈະແຕກຕ່າງກັບຕັ້ງເບສເນາະ ເບສເປັນຄອມ 8 ແລ້ວກໍ rover ເປັນຄອມ 9 ເນາະ ແຕກຕ່າງກັນບ່ອນນີ້ເນາະ. ແລະ ໃຫ້ຄລິກທີ່ໂອເຄ. ຈະສັງເກດເຫັນທີ່ດ້ານນີ້ເນາະ ວ່າມີການໂຫຼດຂໍ້ມູນ data ຈາກ rover ເຂົ້າມາເນາະ. ບັດນີ້ໃຫ້ເຂົ້າມາຕັ້ງຄ່າ rover ເນາະ ໃຫ້ເຂົ້າມາທີ່ config ເນາະ ໃຫ້ເຂົ້າມາທີ່ rover path rover option ແລະ ໃຫ້ມາປ່ຽນເນາະ ທີ່ຊ່ອງ broadcast ໃຫ້ປ່ຽນເປັນ SCMR ແລ້ວກະທີ່ຊ່ອງ elevation ໃຫ້ເປັນ 15 PDOP ເປັນ 6 ແລ້ວກະ antenna height ນີ້ຄືຄ່າລວງສູງຂອງປູນຂອງເຮົາເນາະ. ເຮົາເອົາປູນຂຶ້ນສູງປານໃດ ໃສ່ຂຶ້ນ 2 ແມັດກໍໃສ່ 2 ແມັດ ເອົາຂຶ້ນແມັດ 80 ກໍໃສ່ແມັດ 80 ເນາະ. ສົມມຸດວ່າເຮົາໃສ່ປູນລວງສູງແມັດ 80 ໃຫ້ປ່ຽນເປັນ 1.8 ໃຫ້ໃຊ້ຄຳສັ່ງ dot ເນາະ ຈ້ຳເມັດເນາະ. ແລ້ວທີ່ຊ່ອງ antenna type ກໍໃຫ້ເປັນ X91 ແລ້ວກໍ measure to ນີ້ໝາຍເຖິງເຮົາໃຊ້ລວງສູງທີ່ປູນໃຫ້ມາ ກໍຕ້ອງໃຊ້ເປັນ bottom of antenna ເນາະ ເພາະວ່າເຮົາໃຊ້ຕົວວັດແທກຂອງປູນເອງເລີຍເນາະ ເຮົາບໍ່ໄດ້ໃຊ້ແມັດແທກນະ. ຫຼັງຈາກທີ່ໄດ້ເຊັດຄ່າຕ່າງໆຄົບໝົດແລ້ວ ກໍໃຫ້ຄລິກໂອເຄເນາະ. ຈະໄດ້ໜ້າຕ່າງສຳຫຼວດນີ້ເນາະ ກໍຄືສັງເກດດ້ານລຸ່ມເນາະ ຂຶ້ນຄຳວ່າ FIX ນີ້ກໍຄືທາງ rover ຂອງເຮົາກໍໄດ້ຮັບສັນຍານຈາກເບສເນາະ ກໍຄື fix ເນາະ ສາມາດສຳຫຼວດວັດແທກໄດ້ເນາະ. ຫຼັງຈາກທີ່ເຮົາໄດ້ຕັ້ງຄ່າ rover ຂອງເຮົາຈາກ controller LT30 ເປັນທີ່ຮຽບຮ້ອຍແລ້ວ ໃຫ້ມາສັງເກດທີ່ຫົວ rover ເນາະ ກະໃຫ້ສັງເກດທີ່ຫົວ rover ກໍຄື ຂ້າພະເຈົ້າເອງກໍຊິອະທິບາຍໄປເລີຍເນາະ ກໍຄືອັນທີໜຶ່ງ ຕົວນີ້ເນາະ ກໍຄືໄຟສະແດງກ່ຽວກັບແບັດເຕີຣີ ແລ້ວກະອັນທີສອງລຽງມາກະ ທີ່ເປັນໄຟສີຟ້ານີ້ກະເປັນໄຟສະແດງບອກວ່າ rover ຂອງເຮົາໄດ້ຮັບສັນຍານດາວທຽມເນາະ. ແລ້ວກະອັນທີສາມທີ່ເປັນຮູບກາວິທະຍຸ ຫຼືວ່າກາເຣດິໂອ ສະແດງວ່າ rover ຂອງເຮົານີ້ໄດ້ຮັບສັນຍານເຣດິໂອເນາະ ສັນຍານຈາກເບສເນາະ. ແລ້ວກະອັນທີສີ່ ທີ່ເປັນຮູບອັນເປັນຊັ້ນໆນີ້ເນາະ ເປັນໄຟສີສົ້ມນີ້ເນາະ ກະຈະບົ່ງບອກວ່າຖ້າຫາກໄຟສີສົ້ມນີ້ຮຸ່ງຄ້າງລັກສະນະແບບນີ້ເນາະ ສະແດງວ່າ rover ຂອງເຮົາຢູ່ສະຖານະ fix ເນາະ ສະແດງວ່າ fix ນີ້ກໍຄືຄວາມແມ່ນຢຳສູງສຸດເນາະ ກ່ຽວກັບການເກັບຂໍ້ມູນໂຕໂປ ຄືສາມາດຈັບຈຸດ ຫຼືວ່າວັດແທກໃຊ້ໄດ້ເນາະ. ຖ້າຫາກວ່າໄຟສີສົ້ມນີ້ກະພິບເນາະ ຫຼືວ່າແຟລັດ ຖືວ່າ float ເນາະ ຖືວ່າຄວາມແມ່ນຢຳບໍ່ພຽງພໍສຳລັບການຈັບຈຸດ ຫຼືວ່າວັດແທກເນາະ. ຖ້າຫາກວ່າໄຟສີສົ້ມນີ້ບໍ່ຮຸ່ງ ສະແດງວ່າຢູ່ໃນລະບົບ 3D ຖືວ່າສັນຍານຂອງ rover ບໍ່ພຽງພໍສຳລັບການຈັບຈຸດ ຫຼືວ່າວັດແທກໃຊ້ຄຳສັ່ງສຳຫຼວດເນາະ. ເຮົາສາມາດດຳເນີນການສຳຫຼວດວັດແທກໄດ້ທີ່ ເຂົ້າໄປທີ່ Survey ເນາະ ແລ້ວກໍຈະມີຟັງຊັນຕ່າງໆໃຫ້ໃຊ້ເນາະ ກໍຊິເປັນ Measure Point. Measure Point ນີ້ກໍໃຊ້ສຳລັບການວັດແທກແບບຈັບຈຸດເນາະ ເປັນ point ເປັນ point ຫຼືວ່າເກັບໂຕໂປເນາະ. ແລ້ວກໍຈະມີ Stake Out Point. Stake Out Point ກໍຄື ແບບວ່າຈຸດທີ່ເຮົາຮູ້ຄ່າຢູ່ແລ້ວ ແຕ່ວ່າເຮົາບໍ່ຮູ້ວ່າມັນຢູ່ບົນພື້ນທີ່ໃດໃນພື້ນທີ່ຕົວຈິງ ແຕ່ເຮົາຮູ້ຄ່າ coordinate ຂອງມັນ ກະເຮົາສາມາດໃຊ້ຄຳສັ່ງນີ້ໄດ້ເນາະ. ແລ້ວກະ Stake Out Line ກະຄືເຮົາມີເສັ້ນລາຍທີ່ເປັນດຶງແຕ່ຈຸດ A ຫາຈຸດ B ກະຄືເຮົາຮູ້ຄ່າຈຸດ A ຫາຈຸດ B ແຕ່ວ່າເຮົາຢາກເກັບຂໍ້ມູນຕາມເສັ້ນໄປເນາະ ກະຄືໃຊ້ຄຳສັ່ງ Stake Out Line ເນາະ. ແລ້ວເຮົາມາເຂົ້າເບິ່ງໜ້າຕ່າງຂອງ Measure Point ເນາະ. Measure Point ນີ້ກະໜ້າຕ່າງກະຊິເປັນລັກສະນະນີ້ເນາະ. ທີ່ Point ນີ້ກະໃຫ້ເຮົາໃສ່ເປັນຕົວເລກເນາະ ຫຼືວ່າທີ່ Code ກະໃຫ້ໃສ່ Code ເນາະ ອີງຕາມທີ່ທາງເຮົາໃຫ້ໄວ້ເນາະ. ອັນນີ້ຄ່າລວງສູງ Antenna ແລ້ວກະປະເພດການວັດແທກເນາະ. ຖືວ່າຈົບເນາະ ສຳລັບຂັ້ນຕອນການຕັ້ງຄ່າ Rover ເພື່ອຮັບສັນຍານຈາກ Base Station ແບບ External Radio ເນາະ. ເຈົ້າ ຂໍຂອບໃຈເນາະ.